ໂອເຄ ສຳລັບວິດີໂອທີ 3 ອາທິດທີ 3 ເນາະ ໃນການຮຽນການສອນການສ້າງສື່ອິເລັກໂທນິກເນາະ ການສ້າງສື່ຜ່ານອອນລາຍ. ມື້ນີ້ເຮົາມາ ຫຼັງຈາກເຮົາປັບແຕ່ງສ່ວນໜ້າຂອງເພຈຂອງເຮົາແລ້ວເນາະ ຂອງບລັອກຂອງເຮົາ. ຕອນນີ້ເຮົາຢູ່ໜ້າຂອງການສະແດງຜົນ. ເຮົາກັບໄປທີ່ໜ້າຂອງແບັກເອັນເນາະ ຄືການບໍລິຫານຈັດການ. ຕອນນີ້ເຮົາຈະໂພສເນາະ ເພາະວ່າຕອນນີ້ເຮົາຍັງບໍ່ທັນມີໂພສຈັກອັນເລີຍ. ເຮົາຈະໂພສລົງອັນໜຶ່ງເນາະ ໂພສບົດຄວາມ. ໃຫ້ເຮົາເຂົ້າໄປທີ່ແບັກເອັນ ແລ້ວໄປເລືອກທີ່ຄຳວ່າໂພສ. ອັນນີ້ຄືໂພສ. ໂພສແມ່ນບົດຄວາມທີ່ເຮົາໂພສລົງໄປ ມັນຈະເປັນລຽງກັນຕາມທີ່ເຮົາຕ້ອງການເນາະ. ເຮົາຈະໂພສຫຍັງລົງໄປ ໂພສຂ່າວ ໂພສບົດຄວາມທາງພຸດທະສາສະໜາ ໂພສຂ່າວ ICT ໂພສຂ່າວກົດໝາຍ ໂພສຂ່າວສັງຄົມ ຫຍັງແລ້ວແຕ່ເນາະ. ຕອນນີ້ເຮົາຈະໂພສລົງໄປກ່ອນ ກົດນິວໂພສ. ຫຼັງຈາກເຮົາກົດນິວໂພສແລ້ວ ມັນກໍຈະໂດດມາ. ໃນສ່ວນນີ້ກໍຄືການປັບແຕ່ງຂອງໂພສເນາະ ຈະມີໂພສເຊັດຕິງ ໃນສ່ວນນີ້ຈະມີເລືອກໂລເຄຊັນ ຕຳແໜ່ງ ອອບຊັນເພີ່ມເຕີມອີກ ສາມາດເລືອກໄດ້ເນາະ. ຊຸມນີ້ ດຽວເຮົາຈະມາອະທິບາຍກັນທີຫຼັງ. ໂພສ ໃຫ້ເຮົາໃສ່ຊື່ເລີຍ ຂ່າວປະຈຳວັນ ໝາຍໃສ່ວ່າຂ່າວປະຈຳວັນ. ໃນສ່ວນການໜ້າຕົວນີ້ແບບດຽວກັບເບີດເນາະ ຄ້າຍໆກັນກັບເບີດ ໃນການປັບແຕ່ງຟອນ ການໃສ່ສີ ການໃສ່ຂະໜາດ ປັບໂຕໜາ ໂຕນ້ອຍ ໂຕໃຫຍ່ເນາະ ເພີ່ມຮູບ ເພີ່ມວິດີໂອ ເພີ່ມເຊັກຊັນເນາະ ເບຣກ. ນີ້ຄືປັບຫົວຂໍ້ໄດ້ ແຕ່ເຮົາຈະໄປກັອບປີ້ເອົາຂ່າວມາໃສ່ເນາະ ເພື່ອບໍ່ໃຫ້ເປັນການເສຍເວລາ. ກັອບປີ້ເອົາຂ່າວ ເອົາຂໍ້ຄວາມມາໃສ່ ຢູ່ໃນຄອມພິວເຕີນີ້ແຫຼະ ຢູ່ໃນເວີດເນາະ ເຮົາເລືອກເອົາຈາກເວີດກໍໄດ້. ອັນນີ້ເປັນ ບໍ່ ຕົວນີ້ ຂ້ານ້ອຍຈະເອົາບົດຄວາມກ່ຽວກັບນາງວິສາຂະລົງໄປ. ຂ້ານ້ອຍກໍກັອບປີ້ອອກມາ. ຕົວນີ້ເອົາເປັນບົດຄວາມຊະເນາະ ນາງວິສາຂະ ມິຄະລະມານຕາ ເຮົາໃສ່ເຂົ້າໄປ ກັອບປີ້. ຕົວນີ້ເຮົາກໍກົດເພສລົງໄປ ກັອບປີ້ມາ ເຮົາກົດເພສລົງໄປເນາະ. ໃນສ່ວນນີ້ເຮົາສາມາດປັບແຕ່ງໄດ້ ຕົວນີ້ແບບດຽວກັບເບີດ. ແລ້ວເຮົາຈະເອົາຮູບພາບເຂົ້າມາໃສ່ໃນໂພສຂອງເຮົາ ຢູ່ເທິງ ຫຼືວ່າຢູ່ລຸ່ມກໍໄດ້ເນາະ. ກົດຮູບພາບ Insert Image ຢູ່ນີ້ ມັນຈະຂຶ້ນມາ ໃຫ້ເຮົາເລືອກຮູບພາບ. ຕອນມັນໂຫຼດຂຶ້ນມານີ້ ເຮົາກໍສາມາດເບິ່ງໄດ້ວ່າເຮົາຈະເອົາຮູບພາບຈາກໃສເນາະ. From List Box ກໍຄືຮູບພາບທີ່ເຮົາເຄີຍອັບໂຫຼດມາແລ້ວ ມັນຈະມາຄ້າງຢູ່ນີ້ເນາະ. From Google Album ກໍຈະຢູ່ຈາກ Google Album ທີ່ເຮົາເຄີຍສ້າງໄວ້ເນາະ. ຕົວນີ້ From Your Phone ກໍຈາກຄອມພິວເຕີ. ຕົວນີ້ From Your Website ຈາກເວັບໄຊ. From URL ຈາກ URL ທີ່ເຮົາເຄີຍອັບໂຫຼດຮູບພາບຂຶ້ນໄປໄວ້ເນາະ. ໃນທີ່ນີ້ເຮົາຈະເອົາຈາກຄອມພິວເຕີເນາະ ກໍຄືການໃຊ້ໄຟລ໌ເນາະ ໄປຫາຄອມພິວເຕີຂອງເຮົາ ວ່າເຮົາບັນທຶກຮູບພາບໄວ້ໃສແດ່ເນາະ. ໃນທີ່ນີ້ເຮົາຈະເລືອກຮູບພາບກ່ຽວກັບ ເບິ່ງຮູບພາບກ່ອນໜ້ອຍໜຶ່ງເນາະ. ມີບໍ່ ຮູບພາບທີ່ກ່ຽວກັບບົດຄວາມມານາງວິສາຂະ. ໂອເຄ ເຮົາໂພສລົງໄປ ແລ້ວກໍເລືອກ. ຫຼັງຈາກເຮົາຊອຍເຂົ້າມາແລ້ວ ເຮົາກໍເລືອກຮູບພາບ ເລືອກແອັດນະ. ຮູບພາບເຮົາສາມາດປັບຂະໜາດໄດ້ເນາະ. ຕົວນີ້ຈະເປັນ small ນ້ອຍເນາະ, medium ກໍປານກາງ ແລ້ວກໍ length ນີ້ກໍໃຫຍ່ເນາະ, X length ນີ້ກໍໃຫຍ່ໆເນາະ. ແລ້ວກະໂອເຄ ຫຼືວ່າເຮົາຕ້ອງການສ່ຳນີ້ບໍ່? ຖ້າ original size ກໍແບບເດີມເນາະ ຈະເອົາ X length ໃຫຍ່ສຸດເນາະ. ບົດຄວາມ ເຮົາຢາກໄດ້ເພີ່ມເຕີມມາໃສ່ອີກ ເຮົາກໍ copy ຈາກ Word ເຮົາມາໃສ່ ແລ້ວໃຫ້ກົດ Enter ລົງໄປບາດໜຶ່ງ ກົດ Paste ລົງໄປ ໂອເຄເນາະ ສ່ຳນີ້ແຫຼະ. ເຮົາກໍໃຫ້ເຮົາ ຫຼັງຈາກເຮົາເຮັດແນວນີ້ແລ້ວເນາະ ໃຫ້ເຮົາກົດ Publish ເລີຍ Publish ກົດເຜີຍແຜ່ເລີຍ. ຖ້າເຮົາບໍ່ຢາກເຜີຍແຜ່ ເຮົາກົດ Save Save ນີ້ແມ່ນການບັນທຶກໄວ້ ແຕ່ເຮົາຍັງບໍ່ທັນ ເຮົາແກ້ໄຂບໍ່ທັນແລ້ວເນາະ ເຮົາ Save ໄວ້ກໍໄດ້. Preview ແມ່ນກົດເບິ່ງຕົວຢ່າງ ສ່ວນ Close ມັນກົດອອກເລີຍເນາະ. ເຮົາກົດ Publish ແລ້ວກໍເຜີຍແຜ່ເລີຍ ເປັນສາທາລະນະ ກົດ Publish ເນາະ. ຫຼັງຈາກນັ້ນເຮົາກໍຈະໄດ້ໂພສມາໜຶ່ງໂພສເນາະ. ແລ້ວໃຫ້ເຮົາມາ refresh ທີ່ front end ຕອນນີ້ເຮົາຍັງບໍ່ທັນມີໂພສຈັກອັນເລີຍ. ເຮົາ refresh ເບິ່ງປຶບ ໂພສທີ່ເຮົາຈະເຮັດມາເມື່ອກີ້ຈະອອກມາຢູ່ນີ້ ເຫັນບໍ່? ນີ້ໂພສເນາະ ໂພສລົງມາ ມັນຈະ ຂໍຮູບພາບຈະໃຫຍ່ເນາະ ເຮົາຈະມາປັບແກ້ໄຂກໍໄດ້ເນາະ ແກ້ໄຂ ພາບໃຫຍ່ເກີນໄປ ເອົາເປັນ range ທຳມະດາເນາະ ແລ້ວກົດອັບເດດ. ຈາກນັ້ນກໍມາ refresh ເບິ່ງຄືນ ປຶບ ໂອເຄ ມາສອງອັນເນາະ ສອງອັນຫວາ ຄືມີອັນດຽວ. ມາແລ້ວເຮົາກໍສາມາດສ້າງໄດ້ຮຽບຮ້ອຍແລ້ວເນາະ. ໂອເຄ ອັນນີ້ໂພສ ໃຫ້ເຮົາໂພສລົງໄປຫຼາຍໆໂພສເນາະ. ສຳລັບການໃຊ້ງານໂພສກໍຈະໄດ້ຈົບພຽງສ່ຳນີ້ເນາະ. ແລ້ວໃຫ້ເຮົາເບິ່ງວ່າເຮົາຈະໂພສລົງຈັກອັນ ຈັກອັນເນາະ. ຂໍຂອບໃຈ.